ມີໃຜຢາກກິນເຂົ້າປຸ້ນບໍ່ທີ່ບໍ່ໃສ່ປາແດກ? ມື້ນີ້ເຮົາຈະພາມາເຮັດສູດນ້ຳແກງເຂົ້າປຸ້ນແຊບໆ ທີ່ບໍ່ໄດ້ໃສ່ປາແດກ. ມາເບິ່ງວັດຖຸດິບຂອງເຮົາ ຈະມີຂ່າ, ຫົວສີໄຄ, ໃບຂີ້ຫູດ, ກະທຽມ ແລະ ຜັກບົ່ວແດງ. ຈາກນັ້ນໃຫ້ເອົາວັດຖຸດິບຂອງເຮົາມາທຸບ. ຈາກນັ້ນຄ້າງໝໍ້ນ້ຳຂຶ້ນ, ເອົາວັດຖຸດິບທຸກຢ່າງລົງໝໍ້. ຫຼັງຈາກນ້ຳຟົດແລ້ວ ໃຫ້ໃສ່ເກືອລົງ, ລໍຖ້າຈົນນ້ຳຟົດ. ຈາກນັ້ນໃຫ້ເຮົາເອົາປາໂຈກລົງ ໃຫ້ຕົ້ມຈົນປາສຸກ. ຫຼັງຈາກທີ່ປາເຮົາສຸກແລ້ວ ໃຫ້ເຮົາຕັກຂຶ້ນພັກໄວ້ໃຫ້ເຢັນເສຍກ່ອນ ແລ້ວໄຈ້ກ້າງອອກໃຫ້ໝົດ. ຕໍ່ໄປເຮົາຈະມາຕຳຊີ້ນປາ, ກຽມຄົກ ແລະ ໃສ່ກະທຽມລົງໄປ 10 ງີ້ມ, ຕາມດ້ວຍຫົວບົ່ວແດງສີ່ຫົວ. ໃຫ້ເຮົາຕຳໃຫ້ແຫຼກເດີເຈົ້າ. ຈາກນັ້ນແບ່ງອອກເປັນສອງສ່ວນ, ສ່ວນໜຶ່ງໄວ້ຂົ້ວ ແລະ ສ່ວນໜຶ່ງໄວ້ຕຳ. ເອົາຊີ້ນປາທີ່ເຮົາໄຈ້ແລ້ວລົງໄປຕຳພ້ອມໆກັນ. ຫຼັງຈາກທີ່ເຮົາຕຳຊີ້ນປາແລ້ວໆ, ຈາກນັ້ນໃຫ້ເຮົາມາກຽມໝໍ້ຄ້າງຂຶ້ນ, ໃສ່ນ້ຳກະທິລົງ, ຕາມດ້ວຍກະທຽມ, ຜັກບົ່ວແດງທີ່ເຮົາຕຳໄວ້ແລ້ວນັ້ນລົງໄປຂົ້ວ ເພື່ອໃຫ້ມີກິ່ນຫອມ ແລ້ວໃສ່ຊີ້ນປາລົງຂົ້ວ. ຂົ້ວຈົນນ້ຳກະທິບົກ. ຕໍ່ໄປເຮົາຈະມາເອົານ້ຳຊຸບທີ່ເຮົາຕົ້ມປາໄວ້ນັ້ນມາກອງ ເພື່ອທີ່ຈະເຮັດນ້ຳແກງເຂົ້າປຸ້ນ. ໃຫ້ເຮົາມາກຽມວັດຖຸດິບທີ່ເຮົາຈະຕົ້ມແກງເຂົ້າປຸ້ນ. ມີຂ່າ, ມີໃບຂີ້ຫູດ, ຫົວສີໄຄ, ແຕ່ວ່າເຮົາຕ້ອງເອົາຂ່າມາປີ້ງໃຫ້ສຸກເສຍກ່ອນ. ຈາກນັ້ນເຮົາທຸບຫົວສີໄຄກັບຂ່າ ແລ້ວເອົາວັດຖຸດິບທັງໝົດໃສ່ເຂົ້າໝໍ້. ທຳອິດເຮົາຈະໃສ່ກະທິເຄິ່ງຂວດ 500 ml, ອີກເຄິ່ງຂວດແມ່ນເຮົາຈະປະໄວ້ເຮັດນຳໜ້າ. ຫຼັງຈາກທີ່ໝໍ້ນ້ຳແກງເຮົາຟົດແລ້ວ, ໃຫ້ເຮົາເອົາປາລົງ, ສ່ວນກະປິແມ່ນໃຫ້ຄົນໃສ່ນ້ຳແລ້ວກໍເອົາລົງ, ເກືອ, ແປ້ງນົວ, ຕ່ອນເລືອດ. ຫຼັງຈາກສ່ວນປະສົມທຸກຢ່າງເຂົ້າກັນດີແລ້ວ, ສຸກແລ້ວ, ຈາກນັ້ນເຮົາຈຶ່ງເອົານ້ຳກະທິສຸດທ້າຍໃສ່ເພື່ອເປັນນ້ຳໜ້າ. ຕໍ່ໄປເຮົາຈະເຮັດໝາກເຜັດກິນກັບແກງເຂົ້າປຸ້ນ, ໂດຍເຮົາເອົານ້ຳກະທິລົງ, ໃສ່ໝາກເຜັດລົງ, ຂົ້ວໃຫ້ເຂົ້າກັນຈົນແຫ້ງ. ເຮົາກໍຈະໄດ້ໝາກເຜັດກິນກັບນ້ຳແກງເຂົ້າປຸ້ນແຊບໆ. ສຳລັບຜັກກິນກັບເຂົ້າປຸ້ນມີປີ, ຖົ່ວງອກ, ຜັກສະຫຼັດ, ຜັກບົ້ງ, ຜັກຫອມປົ່ນ. ແຊບຫຼາຍເດີ ນ້ຳແກງເຂົ້າປຸ້ນປາໂຈກນີ້ ແຊບຫຼາຍອີ່ຫຼີ, ກິນກັບໝາກເຜັດນ້ອຍໆ, ພິກຂີ້ໜູ ຈ້ຳກັບແຈ່ວກະປິ ເຂົ້າກັນອຳລຳເດີ. ຜູ້ໃດທີ່ວ່າຄະລຳປາແດກກໍສາມາດເອົາສູດນີ້ມານຳໃຊ້ໄດ້ເດີ. ຂໍຂອບໃຈ.